ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນ. ເຮົາຊິມາເຮັດຈຸລິນຊີອີກແລ້ວ ຍັງມີ FC ຖາມຢູ່ພີ່ນ້ອງ. ຈຸລິນຊີ ສ່ວນປະກອບກໍຄື M100 ສຳລັບປາຫຼ້າທຳເນາະ ນ້ຳປາ ຜົງນົວ ອ້າຍ ຜົງນົວ ແລ້ວກະໄຂ່. ອັນນີ້ເປືອກໄຂ່ ເວລາປາຫຼ້າກິນແລ້ວ ປາຫຼ້າຊິແບບວ່າເກັບໄວ້ຫັ້ນນະ. ສ່ວນປະກອບມັນນະເດີ ໄຂ່ໜ່ວຍໜຶ່ງເທົ່າກັບນ້ຳປາຊ້ອນໜຶ່ງ ແປ້ງນົວຊ້ອນໜຶ່ງ ນີ້ຊ້ອນໜຶ່ງ ແລ້ວກະຄົນໃຫ້ມັນເຂົ້າກັນ ແລ້ວກະ ຫາຍນ້ຳເຕັມຂວດນີ້ ເຮົາກໍໃສ່ລົງໄປແຄ່ບ່ວງດຽວສອງບ່ວງພີ່ນ້ອງ ບໍ່ໄດ້ຍາກ. FC ມັນຖາມມາ. ເຢ້ ວັນນີ້ອຳມາລາຈະລົງມາແລ້ວ ອຳມາລາຈະມາແລ້ວຈ້າ ຄິດເຖິງເພື່ອນ. ເພິ່ນເຄື່ອງຈັກໂມງໄດ້ ໂທໄປກໍບໍ່ຮັບ. ນີ້ໄຂ່ ບາງທີ FC ກໍຖາມວ່າ ອຳມາລາເປັນຍັງໄງບ້າງ ພອນລາ. ບາງທີກໍແບບວ່າ ກໍໃຫ້ເພິ່ນທ່ຽວແບບຕາມອິດສະຫຼະຂອງເພິ່ນຊະພີ່ນ້ອງ. ພອນລາກໍເປັນຄົນບໍ່ມັກຈຸກຈິກໝູ່ຫັ້ນນະ. ອີ່ຫຍັງກໍເກີດຂຶ້ນກໍເບິ່ງຕາມໄອ້ຄວາມເປັນຈິງຫັ້ນແຫຼະ ຊີວິດມະນຸດເຮົາ. ຈິດໃຈມະນຸດເຮົາພີ່ນ້ອງເອີຍ. ນາງກໍຄືຊິໄດ້ໄປທ່ຽວຫຼາຍບ່ອນ ເຫັນນາງລົງນະ ຄືຊິມ່ວນດອກເນາະ. ນານໆໄປທ່ຽວທີເນາະ ບໍ່ເຄີຍໄປ ມັນກໍຕື່ນເຕັ້ນເນາະ ຄືພອນລານະ. ໂຟກັສເລື່ອງທ່ຽວດີກວ່າພີ່ນ້ອງ. FC ບາງຄົນກໍແຊັດມາຖາມ ເພິ່ນເປັນຫ່ວງ ເພິ່ນກໍໂອນເງິນມາໃຫ້ ອັນນີ້ ນີ້ ຂໍຂອບຄຸນເດີຈ້າ ເປມ ບໍ່ຄືເປມຈາກໄອ້ ອັນ ປ້າ ພອນລາມື້ນີ້ ກໍຂອບຄຸນພີ່ນົນທີ່ໂອນເງິນມາໃຫ້ພອນລາ ຄ່ານ້ຳມັນໄປຖ່າຍຄລິບກັບອຳມາລາ. ອຳມາລາລົງມາຈະໄປຫາມື້ນີ້ ບາງທີອາດຈະໄປຫາມື້ນີ້ແຫຼະ ໄປຫາມື້ນີ້ແຫຼະ. ນາງຮອດຈັກໂມງບໍ່ຮູ້ ເພື່ອນາງລົງມາກໍຊິນີ້ແນ່ແຫຼະ. ພີ່ນ້ອງກໍແຊັດມາຖາມຫຼາຍພີ່ນ້ອງ FC ເປັນຫ່ວງຫຼາຍ ກໍເບິ່ງຕາມຄລິບຫັ້ນແຫຼະພີ່ນ້ອງເອີຍ. ບາງທີກໍຖາມວ່າ ພອນລາເປັນຫ່ວງອຳມາລາໄໝ? ເປັນຫ່ວງເລີຍເນາະ ມັນເດີນທາງໄກປານນັ້ນ ຍັງໄປຜູ້ດຽວ ຍັງຄົນເອີຍເອ. ແຕ່ຢ່າງອື່ນນີ້ບໍ່ຮູ້ນຳເດີ. ໄອ້ຈຸລິນຊີນີ້ ອັນນີ້ມັນໄຂ່ ມັນໄຂ່ນາງເສຍດາຍ ເພາະວ່ານາງໄອ້ ເອົາເປືອກໄຂ່ນາງນີ້ເຮັດແລ້ວພີ່ນ້ອງ. ມາຫຼິ້ນສົງການບ້ານບ່າວອອຍກ່ອນນາ ໄປຫາລັດ ຖ້າລັດອຳມາລາມາຮອດກໍບ່າຍໆ ຊວນມາຫຼິ້ນສົງການ. ເຮັດຫຼາຍເດ້ ຮອບນີ້ເບິ່ງໃນຂວດເຕັມຢູ່. ຢ່າໃຫ້ມີໃຜຮູ້ວ່າເຮົາ ໃສ່ນ້ຳປາລົງໄປຈ້າ ມັນຫຼາຍ. M100 ນີ້ແປ້ງນົວ ແປ້ງນົວ M100 ເນາະ ແລ້ວກໍຄົນໃຫ້ເຂົ້າກັນ. ແຕ່ເວລາໃສ່ໄປໃນຂວດນ້ຳ ໃສ່ແຄ່ບ່ວງດຽວກໍພໍພີ່ນ້ອງ. ກອກນະຄະ ກອກໜ້າຂ້ອຍກໍຊິກອກອັນນີ້ ເຮັດໄວ້ຫຼາຍໆ ເຮັດເປັນແທນປຸຍ ພີ່ນ້ອງ ປຸຍມັນແພງ. ອັນນີ້ຄືວິທີການເຮັດຈຸລິນຊີ ເວລາໃຊ້ກະຄືຂວດໜຶ່ງຈັ່ງຊີ້ເນາະ ເຮົາຫາຍນ້ຳໃຫ້ນີ້ເຕັມນີ້ ຄືເຮົາໃສ່ແຄ່ສ່ຳນີ້ ມັນກະຊິປະມານທິດໜຶ່ງກໍເລີ່ມອອກເປັນສີແດງເນາະ. ແຕ່ນ້ຳນະ ຕ້ອງເປັນນ້ຳສະ ນ້ຳທີ່ມີບ່ອນພັກ ນ້ຳທີ່ມີຈຸລິນຊີ ພີ່ນ້ອງ. ຄັນນ້ຳບາດານນີ້ກໍບໍ່ໄດ້ ນ້ຳປະປານີ້ກໍບໍ່ໄດ້ ເພາະວ່າຄວາມໝາຍຂອງນີ້ກໍຄືເປັນອາຫານຈຸລິນຊີແຫຼະ ພີ່ນ້ອງ. ດຽວເຮົາກໍຊິໄປຫາຍນ້ຳໄປກອກ ພີ່ນ້ອງຈ໋າ. ພີ່ນ້ອງເອີຍ ທຳຈຸລິນຊີ ມື້ນີ້ບ່າຍໆ ຊິໄປບ້ານອຳມາລາ ຕ້ອນຮັບນາງມາແຕ່ວຽງ ຕົວມາມື້ນີ້ບໍ? ຂວດກັນ. ໃຫ້ນ້ຳກ່ອນພີ່ນ້ອງ. ສີຄືຊີວິດ ແລະຄືລົມຫາຍໃຈ ມະນຸດເຮົາພີ່ນ້ອງເອີຍ ໃສ່ວ່າຈັ່ງໃດ. ຍອມຮັບວ່າ ມາ ມາ ພີ່ນ້ອງ ມາກອກອັນນີ້ ກອກແລ້ວກໍປິດຝາ ທີ່ກັນໃສ່ກະບ່ວງດຽວພີ່ນ້ອງເອີຍ. ບ່ວງດຽວໃສ່ລົງໄປ ເປືອກໄຂ່ເນາະ ແຕ່ວ່ານາງຊິໃຊ້ສູດນີ້ ປົກກະຕິໃສ່ນີ້ແລ້ວກໍແລ້ວ ແລ້ວປິດຝາແລ້ວກໍຕາກແດດໄວ້ພີ່ນ້ອງ ແຕ່ວ່າຊິໃຊ້ສູດເອົາຈຸລິນຊີເກົ້າລໍ້ ຈັ່ງເປັນໄວ. ວ່າເພິ່ນອຳມາລາ ເອັຟຊີກະເປັນຫ່ວງຫຼາຍພີ່ນ້ອງເອີຍ ວ່າແຕ່ເອັຟຊີ ແຕ່ເຮົາກໍເປັນຫ່ວງໃຈສຸດຊິຂາດ. ເອັຟຊີກະຕິດຕໍ່ບໍ່ໄດ້ ກະໂທມາຫາພັນລ່າ ພັນລ່າກໍວ່າ ໂອ້ຍ ຄຸຍກັນມື້ກ່ອນຢູ່ ເພິ່ນວ່າເພິ່ນທ່ຽວໃຫ້ຄຸ້ມ ມັນຈັ່ງຊິມາເນາະ ກະເທີນໄປຮອດພຸ້ນລະຊິບໍ່ທ່ຽວ. ໂອ້ ພັນລ່າຕ້ອງເບິ່ງໃຫ້ຄຸ້ມເດີ ໄປເບິ່ງສັງຄົມເຂົາ. ແຕ່ເລື່ອງຢ່າງອື່ນຍັງບໍ່ໄດ້ຮູ້ ຍັງບໍ່ໄດ້ຖາມອີ່ຫຍັງນາງ ວ່າເປັນແນວໃດ ເພາະວ່າຄລິບນາງກໍບໍ່ຄ່ອຍໄດ້ເບິ່ງຫັ້ນນະ ມີແຕ່ເອັຟຊີແຊັດມາເວົ້າຫັ້ນນະ. ໄປຕ່າງບ້ານຕ່າງແຂວງພີ່ນ້ອງເອີຍ ຄວາມວ່າເຮົາບໍ່ຮູ້ຈັກໃຜ ເປັນໄປເປັນໂຕຄົນດຽວ ເຮົາຕ້ອງຫາທີ່ເພິ່ງທາງນັ້ນຢູ່ແລ້ວ. ດຽວມື້ນີ້ຊິໄປຫານາງ ນາງລົງມາຊວນນາງຫຼິ້ນສົງການເລີຍ ໄປສອບນາງເລີຍ ເອົາເປັນໃດ ໄປບ້ານເພິ່ນເປັນແນວໃດ ຄືບ້ານເຮົາຢູ່ບໍ່? ເຮັດຈຸລິນຊີພີ່ນ້ອງ ເຮັດຫຍັງດອກ. ຊິຝາກບັນຍາກາດໄວ້ສ່ຳນີ້ແລ້ວພີ່ນ້ອງຈ້າ. ສ່ວນເລື່ອງອຳມາລາ ດຽວນາງມາຮອດ ນາງໄປສຳພາດໃຫ້ດອກ ວ່າມ່ວນບໍ່ ໄປທ່ຽວຫຼືຍັງ. ຂອບຄຸນເດີ ສະບາຍດີເດີ.